ລືມແລ້ວໄປຈັກໄຖນາບັດນີ້ເຮີ້ຍ. ບໍ່ລືມດອກເນາະ. ຢ້ານວ່າລືມ. ແຕ່ກໍມີແຕ່ນ້ອງເພິ່ນນີ້ແຫຼະບໍ່? ນ້ອງໂອ. ເອົາ ທັງໄປຊ່ອຍໄຖແດ່ ທັງຊ່ອຍດຳແດ່. ໂດຍ. ທຸກຢ່າງເນາະ. ຮ້າຍແມ່ເພິ່ນເດ້ມື້ນີ້ເທື່ອໜຶ່ງ. ຮ້າຍແມ່ເພິ່ນບໍ່? ລຳໄຍບໍ່ ຫຼືວ່າໃຜ? ຂ້ອຍແຫຼະ. ອ້າວ ເຈົ້ານະ. ຮ້າຍແບບປ້ານະນອນເນາະ. ເອົາຫຼານນະນອນຫຼັບແລ້ວ ປ້ານະນອນພັກຜ່ອນ. ຈັກໜ້ອຍຕື່ນມາ ເອົານອນ 10 ໂມງ 11 ໂມງໃຫ້ລູກຕື່ນ ມັນກໍໄຫ້ແຫຼະເດັກນ້ອຍ ມັນນອນບໍ່ຕື່ນ. ໄຫ້ ໄຫ້ແຫຼະ ໃຫ້ກິນນົມກໍບໍ່ກິນແລ້ວ ຄົນນ້ອຍຢາກນອນເນາະ. ກໍເລີຍເອົາຂຶ້ນອູ່ມາ ຊິເອົາໃຫ້ນອນອີກນີ້ລະ ເອົາຂຶ້ນແປັບດຽວກໍເດັກນ້ອຍຢາກນອນກໍນອນແຫຼະ. ຂອງລູກຢາກນອນເນາະ ກໍໄຫ້ໄດ້ຕິ. ນີ້ດິນີ້. ດຽວຊິເອົາຄລິບເພິ່ນໃຫ້ເບິ່ງ. ນອນດີໆ ນ້ອງຕຸກເອີຍ ນອນຈັກໂມງເຈົ້ານີ້ ຫຼືວ່າລູກໄຫ້ບໍ່? ພີ່ນ້ອງເອີຍ ທາງອ້າຍໝານເນາະ ໄດ້ບໍ່ອ້າຍໝານ? ຖອຍຫຼັງເຂົ້າບໍ່? ດຽວຊິເອົາອັນນັ້ນໄວ້ຫວາ ດຽວຊິຍ້າຍລົດໄວ້ຫວາ ເຈົ້າຊິເອົາໄປທາງໃດ? ແບບພຸ້ນບໍ່? ດຽວຍ້າຍລົດກ່ອນ ເຮົາຕ້ອງຍ້າຍລົດເດ້ນີ້ເນາະ. ແບບນີ້ຕ້ອງຍ້າຍລົດກ່ອນ ພີ່ນ້ອງເນາະ. ເພິ່ນເອົາວ່າ ຮະ ວ່າເປັນດຸກເປັນ ເປັນຫຍັງ ເປັນຫຍັງ? ໄປພີ່ນ້ອງເອີຍເນາະ ດຽວເອົາຍ້າຍລົດໃຫ້ທາງອ້າຍໝານກ່ອນ. ທາງອ້າຍໝານ ພີ່ນ້ອງເດີ ແປັບໜຶ່ງເດີເນາະ. ໂອ້ ນ້ຳມາແລ້ວໄດ໋ລະ. ມາພີ່ນ້ອງເອີຍ ນ້ຳມາແລ້ວນ້ອງໂອ ນ້ຳມາແລ້ວ. ປາໂຕ ທາງນັ້ນນອນເປເນາະ. ມາ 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 ມາເບິ່ງນຳກັນວ່າຊິຈັ່ງໃດພີ່ນ້ອງເອີຍເນາະ ວ່າຊິຈັ່ງໃດວ່າຊັ້ນນະນາ. ມື້ນີ້ກໍໄດ້ ທາງອ້າຍລາວເອົານ້ຳເອົາໃນມາສົ່ງ ວ່າໄດ້ກໍຄືໄວ້ເນາະ ໄວ້ໃຫ້ກັບທາງນ້ອງເພິ່ນໃຊ້ຫັ້ນແຫຼະ ໃຊ້ສອຍ. ເດີ ເອົາເນາະ ຖິ້ມໄປນຳ. ເອົາ ເຮັດຈັ່ງໃດ ເອົານ້ຳປະໄປໃສ? ໄມ້ເອົາອອກບໍ່? ເອົາໄມ້ອອກນ້ອງເອີຍ. ຮະ? ໄມ້ອອກເພິ່ນວ່າ ຢຽບໄປເລີຍບໍ່? ເພິ່ນອະນຸຍາດແລ້ວເນາະ. ມັນຫັກກັນດອກວ່າຊັ້ນ ບໍ່ຫັກດອກ. ອຶບ ອຶບ ຝົນເອົາເນາະ. ເອົາ ພີ່ນ້ອງເດີ ມາເບິ່ງນຳກັນ ເຮັດຈັ່ງໃດລະບາດນີ້? ຢ່າມາໃກ້ໆ ພີ້ບໍ່ ໂຕນີ້ບໍ່? ພີ້ໆ ມາຢູ່ຂ້າງນີ້. ເອົາ ທັກທາຍສະບາຍດີ ຢູ່ດີມີແຮງ. ຢູ່ໃຜຢູ່ໃສມື້ຄືນນີ້? ໜຶ້ງເຂົ້ານະ ໜຶ້ງຢູ່ບໍ່? ອໍ ມາເຂົ້າແລ້ວ ມາເຂົ້າແລ້ວພີ່ນ້ອງເອີຍ. ເຮັດຈັ່ງໃດລະບັດນີ້ເດີ ເບິ່ງເດີ. ເຕັມທີ່ ເຕັມທີ່ ພີ່ນ້ອງເອີຍເນາະ. ນ້ອງໂອ ຕຽມພ້ອມ. ໝວກກຸບກໍບໍ່ໃສ່ແນ່ເຮີ້ຍ. ເຮັດຄືຄົນຫາກະຕື່ນແທ້ນີ້ນ້ອງໂອ ຮະ? ບໍ່ ເຮັດຄືຄົນຫາກະຕື່ນແທ້. ລາວງ່ວງນອນເດ້ພີ່ນ້ອງເອີຍເນາະ ມັນເປັນຕາຢາກນອນເນາະ ແມ່ນບໍ່? ມັນເປັນຕາຢາກນອນ ຕາອີກຕາ ພີ່ນ້ອງເອີຍ. ແຖວນີ້ເພິ່ນຄຸມແລ້ວ ແຖວນີ້ເນາະ ນ້ຳເຮືອນເພິ່ນມັນຄັກເດ້ ທາງອ້າຍໝານເນາະ. ມື້ນີ້ກໍຍາກ ນ້ອງເພິ່ນໄປສັ່ງເລີຍ. ໂອ້ ແຕ່ນ້ຳນີ້ບໍ່ຍາກ ນ້ຳນີ້ໄດ້ຕະຫຼອດ. ຕະກ້ານະ. ຫາເວລາ ໃສ່ຕະກ້າ. ຍັງບໍ່ແລ້ວບໍ່? ຍັງຫຼາຍບໍ່? ລືມໄດ້ໄປຈັກໄຖນາບັດນີ້ເຮີ້ຍ. ບໍ່ລືມດອກເນາະ. ຢ້ານວ່າລືມ. ແຕ່ກໍມີແຕ່ນ້ອງເພິ່ນນີ້ແຫຼະບໍ່? ນ້ອງໂອ. ເອົາທັງໄປຊ່ອຍໄຖແດ່ ທັງຊ່ອຍດຳແດ່. ທຸກຢ່າງເນາະ. ນັ້ນແຫຼະ ເຮັດໄປ ເຮັດໄປ. ເອົາ ເບິ່ງໄປກັນເນາະ ເບິ່ງໄປນຳກັນ. ຖອຍໃຫ້. ອໍ ບາດນີ້ແຫຼະຊິໄດ້ເຫັນວ່າເພິ່ນຂັບລົດໄຖເປັນຫຼືບໍ່ເນາະ. ເປັນຢູ່ບໍ່ນີ້ເນາະ? ແຊມເລີຍຕິ. ລູກເຕົ້າໄປທາງໃດເບິດຊັ້ນນີ້? ຢູ່ບ້ານ. ຢູ່ບ້ານເນາະ. ສະບາຍດີ. ສະບາຍດີ ສະບາຍດີ ທັກທາຍສະບາຍດີ ຢູ່ດີມີແຮງ. ຮະ ອັນນີ້ບໍ່? ຕົວນີ້ເອົາມາຫຍັງກ່ອນ ເອົາມາໃຊ້ນີ້ລະວະ? ໂດຍ. ບໍ່ມີນ້ຳເດ້ພີ່ນ້ອງເອີຍເນາະ ມັນບໍ່ມີນ້ຳ. ນ້ຳໃຊ້. ແມ່ນໆ. ເຮັດໄດ້ ເຮັດໄດ້. ໃຈເຢັນແທ້. ເອີ ສະບາຍດີ. ໂອ້ຍ ເອົາ ຮຽງໃຫ້ ເອົາ. ໂອ້ໂຫ ເຢັນແທ້ນີ້ເນາະ. ໂອ້ ແນ່ນອນແຫຼະເນາະ. ໃສ່ພ້ອມເນາະ ນ້ຳກະເນາະ. ໄດ້ມະບໍ່? ຊິຖອກເບິດບໍ່? ໄປຊື້ຈັກຖັງນີ້ເນາະ ໂອ້? ຖັງດຽວ ຖັງໜຶ່ງບໍ່? ເອົາຖັງໜຶ່ງ. ນັ້ນເດ້ພີ່ນ້ອງເອີຍ. ນ້ຳເຮືອນເອົາໃສ່ໄດ໋. ໃສ່ນ້ຳເຮືອນນັ້ນ. ຄັບ ຄັບ ຖອຍອອກໃຫ້ລາວເດ້. ລາວວ່າມັນຖອຍຍາກຄົນເດ້ລາວນະ. ຈັ່ງໃດນ້ອງໂອຈັດການເອງເລີຍ ເພິ່ນວ່າຊຽນແລ້ວ. ເປັນຢູ່ບໍ່ເດ້? ລະວັງເຂົ້າເຮືອນເດີ. ໄປ ພີ່ນ້ອງເອີຍເນາະ ລົງມືເອງເລີຍ. ເບິ່ງເດີ ເບິ່ງເດີ ລະວັງເດີ. ເກັ່ງ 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 ເກັ່ງ. ໄປແລ້ວພີ່ນ້ອງເອີຍເນາະ ລາວໄປແລ້ວ. ພໍໄດ້ໃຊ້ນະ ວ່າໄດ້ກໍໄດ້ເນາະ. ນ້ຳໃນພໍອາບພໍໃຊ້ ຄືວ່າໃນຫັ້ນແຫຼະພີ່ນ້ອງເອີຍ. ມັນຫຍັງຊັ້ນນີ້? ເຕົາເດ້. ຮະ? ເຕົາ. ເຕົາບໍ່? ໂອ້. ພີ່ນ້ອງເອີຍ ເບິ່ງ ເບິ່ງ ເບິ່ງຊົມໄປນຳກັນ ຄືວ່າແນ່ຫັ້ນແຫຼະພີ່ນ້ອງເນາະ. ແຕ່ເພິ່ນກໍມີອັນນ່າ ໂຊລາເຊວເພິ່ນເອົາມາໄວ້ນີ້ກ່ອນນີ້ເນາະ. ເອົາ ຖືວ່າທາງຄອບຄົວເພິ່ນເນາະ ພີ່ນ້ອງເນາະ ຖືວ່າທາງນັ້ນກໍມີເຮືອນ ທາງນີ້ກໍມີເຮືອນນະ ຢູ່ຄົນ ອຸດົມສົມບູນເນາະ. ແມ່ນ ແມ່ນ ແມ່ນ. ເປັນມ່ວນນະ ສາຍເຮືອນນະ. ນ້ຳໃນເນາະ ເພິ່ນອັນນ່າ ເອົາມາພໍໄດ້ອາບ ໜຶ້ງເຂົ້າໜຶ້ງນ້ຳ ມາເຂົ້າມານ້ຳ ພີ່ນ້ອງເອີຍ. ດີແລ້ວ ດີແລ້ວ. ມາ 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 ເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປນຳກັນ. ໂອ້ໂຫ ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ຊີ້ແຫຼະ ຄືເຮືອນນ້ອງແຕເພິ່ນມີຊາຍຄາແຫຼະ ເພິ່ນສະບາຍເນາະ. ຄັນວ່າຖືກຊ່ວງຝົນຕົກແລ້ວເພິ່ນໂຕ່ງເອົາເລີຍຫັ້ນນະພີ່ນ້ອງເອີຍ. ເອົາ ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະ. ຈັ່ງໃດກໍໄດ້ເນາະ ມີແຕ່ລໍເບິ່ງລໍຊົມໄປ. ໂອ້ ເພິ່ນເຮັດອັນນັ້ນເດ້ນີ້ເນາະພີ່ນ້ອງເນາະ ເອົາສັງກະສີມາໃສ່ເນາະ ອັນນັ້ນເນາະ. ໄຄນີ້ແຫຼະບາດນີ້ ຖ້າສັງກະສີມາໃສ່ເລີຍ ເວລາຝົນຕົກຟ້າລົມມັນກະຊິບໍ່ອັນນັ້ນປານໃດພີ່ນ້ອງເອີຍເນາະ. ເປັນເບິດເຮືອນສາວເທືອງບາດນີ້ເນາະ. ໂອ້ ພີ່ນ້ອງກໍດີ ພີ່ນ້ອງເອີຍ ເປັນເບິດເລີຍນີ້ ບໍ່ໃຫ້ມັນເກີດນະ ຫຍ້າແຖວນີ້. ທັກທາຍສະບາຍດີ ທັກທາຍສະບາຍດີ. ເອົາ ເບິ່ງໄປ ເບິ່ງໄປພີ່ນ້ອງເອີຍ ລູກເຕົ້າຫຼາຍຄົນເນາະ ທັງສາວເທືອງກໍໄດ້. ເຂົ້ານ້ຳຊ້ຳປາ ແຍກຍ້າຍກັນ. ເບິ່ງກ່ອນເດີ ເບິ່ງ ມາຫຼິ້ນນຳສາວເທືອງກ່ອນພີ່ນ້ອງເອີຍ. ຫຼັງຈາກວ່າທາງນັ້ນທາງນີ້ກໍສຳເລັດແລ້ວເດ້. ຈັ່ງໃດລະ ຄົນຂີ້ລືເຮີ? ເອົາ ເອົາ ທັກທາຍສະບາຍດີອີກເທື່ອເນາະ. ສະບາຍດີ. ເດີ ນີ້ແຫຼະ ຖືວ່າງຽບເຫງົາໄປບາດນີ້ເນາະ. ໂດຍ ມັນສຳເລັດແລ້ວເດ້ ໝູ່ຄູ່ທີມງານ. ແມ່ນ ໝູ່ຄູ່ທີມງານເພິ່ນກະຄືເວົ້ານີ້ແຫຼະພີ່ນ້ອງເອີຍ ຈົບຈາກນີ້ກະຖືວ່າແຍກຍ້າຍ. ໂດຍ ຖ້າຫາກວ່າມີການມີງານເຂົ້າມາເພີ່ມເຕີມ ກໍຖືວ່າເຂົ້າມາອີກ ໄດ້ພໍ້ກັນອີກ ໄດ້ພໍ້ກັນອີກ ພີ່ນ້ອງເອີຍ. ເດີ ເອົາ ຄືໄດ້ຍິນຂ່າວດີບໍ່ ເລື່ອງນ້ຳເລື່ອງໃນນຳແດ່ແມ່ນບໍ່? ມື້ໃດກໍເພິ່ນຊິໄດ້ມາເຈາະ? ບໍ່ຮູ້ເລີຍ ບ່າວໂອເພິ່ນກໍຍັງຄາວຽກເພິ່ນ. ໂອ້ ເປັນມື້ເຊົ້ານີ້. ເຈົ້າກໍຢູ່ນຳບໍ່ມື້ເຊົ້ານີ້? ເຮັດກໍເຮັດວຽກຊ່ອຍເພິ່ນນີ້. ເຮັດວຽກຊ່ອຍເພິ່ນແດ່ເນາະ. ຄືແລ້ວແລ້ວບໍ່ ຫຼືວ່າເປັນຈັ່ງໃດ ເລື່ອງຕອນເພິ່ນເປັນນະ ແບບ ແລ້ວວຽກ ແລ້ວວຽກເບິດແລ້ວເນາະ. ໂດຍ ກຳລັງກິນເຂົ້າ ຫຼືວ່າກິນເຂົ້າອີ່ມແລ້ວ? ກິນເຂົ້າອີ່ມແລ້ວ. ໂອ້ຍເນາະ. ກິນເຂົ້າອີ່ມແລ້ວ. ກໍຖືວ່າພາກັນເມືອເລີຍ. ເອົາ ພີ່ນ້ອງເອີຍເນາະ ເອົາ ມີແຕ່ວ່າດີໃຈນຳຫັ້ນແຫຼະເຮີ້ຍເນາະ. ດີໃຈນຳ ຄັນວ່າອັນນີ້ ບັດນີ້ເປັນຈັ່ງໃດເລື່ອງເຮືອນເລື່ອງຊານ? ຢູ່ໄປແບບນີ້ກ່ອນ. ໂດຍ ເອົາ ພີ່ນ້ອງເອີຍ ລູກສອງຄົນນະຍັງລົງ ບາງເທື່ອເຂົາກໍລົງມາລຸ່ມນີ້. ເທື່ອເຂົາກໍລົງມານອນລຸ່ມ ບາງເທື່ອເຂົາກໍນອນເທິງ. ມັນຮ້ອນແຮງກໍປົບລົງມາເນາະ. ໂດຍ ມັນຮ້ອນແຮງແລ້ວປົບລົງມາພີ່ນ້ອງເອີຍ. ເອົາ ນັ້ນແຫຼະ ຝົນຕົກກໍແລ່ນຂຶ້ນເທິງ ເພາະຖ້ານອນນີ້ມັນພັດສາດເຂົ້າໄປເດ້. ລົມພັດໄປເບິດເດ້ເນາະ ເປື້ອນໄປເບິດ. ເປື້ອນເບິດ. ກະລ່າງ ກະລຸ່ມກະລ່າງນີ້ກະຖ້ວມເບິດ. ໄປເບິດແລ້ວແຖວນີ້ເນາະ. ໂດຍ ໂອ້ ພີ່ນ້ອງເອີຍເນາະ ລາວມາຢູ່ ຖືວ່າກ້ຽງເບິດເລີຍເນາະ ເປັນສະອາດໄປເບິດແລ້ວພີ່ນ້ອງ. ເຮັດກິນເຮັດຢູ່ນີ້ເລີຍເນາະ. ໂດຍ ບ່ອນຈຸຟືນຈຸໄຟພີ່ນ້ອງເອີຍ ມັນກະໂອເຄແຫຼະ. ມັນບໍ່ໄດ້ເຮັດລວມດຽວກັນກັບທາງເຮືອນໃຫຍ່ເດ້ເນາະ. ອໍ ໝໍ້ໃຫຍ່ແທ້ນ້ອງໂອ ຖ້ວຍໃຫຍ່ແທ້ຫວາ. ເວົ້າໝໍ້ພິລຶກແທ້ອັນນີ້ ກິນເຂົ້າກັບຫຍັງຫັ້ນນະ? ຫຍັງກະເພີ ກະປຸ້ນ ເອີຍເນາະ. ເອົາ ມີແຕ່ວ່າຈັ່ງໃດກໍຕາມແຕ່ເດີເນາະ ຈັ່ງໃດກໍມີແຕ່ດີໃຈນຳທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ. ໂດຍ. ແຕ່ວ່າເລື່ອງເຂົ້າເລື່ອງນ້ຳປັດຈຸບັນນີ້ເດ້ ເປັນຈັ່ງໃດ? ກໍພໍໄດ້ກິນຢູ່. ພໍໄດ້ກິນຢູ່ເນາະ. ໂດຍ. ຫາໄປເລື້ອຍໆເນາະ. ຫາໄປເລື້ອຍ ໆ ຫາໄປເລື້ອຍໆ ຫາໄປເລື້ອຍໆ. ວັນສອງສາມວັນກ່ອນນະ ກໍບ່າວແຊນເພິ່ນເອົາມາໃຫ້ສອບໜຶ່ງເດ້. ນີ້ແຫຼະ ແມ່ ເວົ້າຂໍອະນຸຍາດນຳ ຄືແມ່ລ້ຽງລູກຫ້າຄົນເນາະ. ໂດຍ. ລູກຫ້າຄົນ ພີ່ນ້ອງເອີຍເນາະ ບືນ ຜູ້ນີ້ຢາກໄດ້ອັນນີ້ ຜູ້ນີ້ຢາກໄດ້ອັນນີ້ແຫຼະເນາະ. ແມ່ນ. ແຕ່ຍັງມີລູກເພິ່ນ ຄັນເພິ່ນຢາກໄດ້ໂທລະສັບ ເພິ່ນຫາເອງໄດ້ເດ້. ລູກຫັ້ນໃດ ຫາເອງ ຈັກຄວາມເດ້ຊະເນາະ. ຫາເອງ. ດີແລ້ວ ດີແລ້ວ ມີແຕ່ສູ້ໆໄປເນາະ ສູ້ໆໄປກ່ອນ. ໂດຍ. ຈັ່ງໃດກໍໄດ້ ຂໍໃຫ້ມີຂ່າວດີຄືໝູ່ຄູ່ແດ່ນີ້ ແຖວນີ້ເພິ່ນແລ້ວເບິດແລ້ວນີ້ເນາະ. ອັນນີ້ເປັນເຮືອນເຮົາເອງແດ່ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນເຮັດເອງແດ່. ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນ ແບບວ່າເພິ່ນຊື້ຢ່າງອື່ນໃຫ້ ຝາບໍ່ ສັງກະສີບໍ່ ປະມານນັ້ນ. ແຕ່ເຂົາຢູ່ກັບລູກກັບຜົວພຸ້ນແຫຼະເນາະ. ບໍ່ແມ່ນຢູ່ເຂົາລູກກັບຜົວດອກ ຝາກັບສັງກະສີ ແລ້ວປະລູກປະຜົວແລ້ວ ເພິ່ນກໍເລີຍຊື້ປ່ຽນໃຫ້. ອັນນີ້ໄດ໋. ໂດຍ. ຜົວໄດ໋. ຕອນເຂົາຢູ່ກັບລູກກັບຜົວນະ ບໍ່ໄດ້ ຍັງບໍ່ທັນໄດ້ຫຍັງເລີຍເນາະ. ບໍ່ໄດ້. ດິນກໍບໍ່ໄດ້ ຕອນນັ້ນນະ. ບັດນີ້ເປັນຂອງຕົວເອງແລ້ວບັດ. ໂດຍ. ກໍຍັງໂຊກດີຢູ່ໄດ໋ເນາະ ທີ່ມີດິນດອນຕອນຫຍ້າເປັນຂອງຕົວເອງເນາະ. ໂດຍ. ດີແລ້ວ ດີແລ້ວ. ໄປຊັ້ນເດີ ດຽວຊິໄປຫາພໍ່ຕູ້ລາວກ່ອນ ກໍເພາະວ່າຄລິບນີ້ມັນກໍຖືວ່າເຮົາກໍບໍ່ໄດ້ວ່າຫຍັງເດ້ ມີແຕ່ຊິໄປບ້ານນັ້ນ ແລ້ວກໍບ້ານນີ້ ແລ້ວກໍຈົບຈາກນີ້ກໍເມືອແຫຼະ. ມັນແລ້ວວຽກແລ້ວເດ້. ແມ່ນ. ມາຜູກແຂນ ອັນນ່າ ທາງແມ່ຕູ້ເພິ່ນ ເພິ່ນຂຶ້ນເຮືອນໃໝ່ ເພິ່ນຮອດເພິ່ນເຖິງແລ້ວ ແຕ່ວ່າກໍຄືເວົ້າແຫຼະ ພີ່ນ້ອງເອີຍ ມານຳຫຼັງໝູ່ບໍ່ຈິດກໍໄດ້. ເງິນຫຍັງກໍເບິດ. ເອົາ ບໍ່ເປັນ ຫຍັງກໍເບິດ. ຖ້ວຍກໍບໍ່ໄດ້ລ້າງອີກ ຖ້ວຍກໍໄດ້. ໂອ້ຍ ເນາະ ຂອງກິນບໍ່ທັນກໍຈົ່ງ ອັນນ່າ ໄວ້ລ້າງຖ້ວຍນຳແດ່ ເຫັນວ່າກໍໄດ້ເນາະ. ບໍ່ໄດ້ຈົ່ງ ບໍ່ໄດ້ຈົ່ງເລີຍ ລືມເລີຍ ລືມ. ໂອເຄ ເອົາ ມາ ສາວເທືອງ ສະບາຍດີ ສະບາຍດີ. ເອົາ ແມ່ລ້ຽງລູກຫ້າ ພີ່ນ້ອງເນາະ ຂໍໃຫ້ສູ້ໆຫັ້ນແຫຼະ. ເດີ ສຳເລັດເສັດສິ້ນໃນເລື່ອງການເສຍຫຍ້າເສຍຫຍ້າເນາະ. ທາງຕູ້ລາວກໍໄດ້ ເບິ່ງ ເບິ່ງ ເອົາ ເບິ່ງ ມາເບິ່ງທາງນີ້ກ່ອນເນາະ ພີ່ນ້ອງເນາະ. ກໍກ່ອນຊິກັບໄດ້ເນາະ ມາຫານ້ອງພີ້ ແລ້ວກໍພີ້ ປາດໂທ້ ພາກັນນອນພັກຜ່ອນຢ່າງສະບາຍໃຈເນາະ. ຄັກແນ່ດີນີ້ ມັນເປັນຕາຢາກນອນວ່າຊັ້ນ ພີ່ນ້ອງເນາະ. ນ້ອງລຳໄຍເພິ່ນນອນບໍ່? ນ້ອງລຳໄຍເພິ່ນນອນ. ອ້າວ ທັກທາຍສະບາຍດີ. ພຸ້ນທາງນັ້ນ ຮ້ອນບໍ່? ຮ້ອນຄັກຮ້ອນແນ່ເນາະ. ກິນເຂົ້າແລ້ວ? ຄືບໍ່ກິນແຫຼະ? ແຕ່ວ່າເຈັບທ້ອງເຈັບໄສ້ແຫຼະ ກະເພາະຂຶ້ນແຫຼະເນາະ. ນອນລຳໄຍກໍໄດ້ເນາະ. ນອນ ນີ້ກໍນອນ. ແມ່ມາດູກວຍນະ ດູກວຍເຂົາກໍດູ ອັນນີ້ໄດ໋ ຄັນເຮົາຢຸດນະ ຮູ້ສຶກໂຕແລ້ວຕິ? ຮ້າຍແມ່ເພິ່ນເດ້ມື້ນີ້ເທື່ອໜຶ່ງ. ຮ້າຍແມ່ເພິ່ນບໍ່? ລຳໄຍບໍ່ ຫຼືວ່າໃຜ? ຂ້ອຍແຫຼະ. ອ້າວ ເຈົ້ານະ? ຮ້າຍແບບປ້ານະນອນເນາະ ເອົາຫຼານນະນອນຫຼັບແລ້ວ ປ້ານະນອນພັກຜ່ອນ ຈັກໜ້ອຍຕື່ນມາ ເອົານອນ 10 ໂມງ 11 ໂມງ ໃຫ້ລູກຕື່ນ ມັນກໍໄຫ້ແຫຼະ ເດັກນ້ອຍມັນນອນບໍ່ຕື່ນ ໄຫ້ ໄຫ້ແຫຼະ ໃຫ້ກິນນົມກໍບໍ່ກິນແລ້ວ ຄົນນ້ອຍຢາກນອນເນາະ. ກໍເລີຍເອົາຂຶ້ນອູ່ມາ ຊິເອົາໃຫ້ນອນອີກວ່າ ເອົາຂຶ້ນແປັບດຽວກໍເດັກນ້ອຍຢາກນອນກໍນອນແຫຼະ. ຂອງລູກຢາກນອນເນາະ ກໍໄຫ້ໄດ້ຕິ. ແມ່ນວ່າລູກນອນ ແມ່ກໍໄດ້ພັກຜ່ອນຄືແບບນີ້. ຖືວ່າອັນນີ້ເພິ່ນນອນເດິກບໍ່ຊະນ້ອງ? ຊຸມື້ນີ້ນະ ຊຸມື້ນີ້. ນີ້ນະ ແມ່ນ ປົກກະຕິຄື 9 ໂມງ. ປົກກະຕິບໍ່? ຊ່ວງເພິ່ນມາ ຊ່ວງຕອນມື້ທຳອິດແຫຼະມັນເດິກ. ເພາະວ່າເພິ່ນຍັງເວົ້າບໍ່ຊ່າງເນາະ ຍັງບໍ່ທັນໄດ້ລຶ້ງກັບບ່ອນຢູ່ບ່ອນນອນເນາະ. ແມ່ນ ກໍເລີຍເປັນແນວນັ້ນຫັ້ນນະ ພີ່ນ້ອງເອີຍ. ແຕ່ຖ້າພໍ່ເພິ່ນນີ້ມາບໍ່? ມາຢູ່ບໍ່ ພໍ່ຈ້ອຍນີ້? ໄປເຮັດວຽກນະ? ບໍ່ໄດ້ມາຈັກມື້ແລ້ວ. ເພິ່ນເຮັດວຽກຫຍັງເກາະ? ສີດຢາຂ້າຫຍ້າ. ຢູ່ໃສ? ຢູ່ໃສ? ຢູ່ແກ້ງແຮດ. ສີດຢາຂ້າຫຍ້າຢູ່ແກ້ງແຮດ ເພິ່ນໄປນອນຢູ່ບ້ານໂນນສັນ. ມີຫຍັງກໍ ມີບ່ອນເພິ່ນຮູ້ຈັກບໍ່ ເພິ່ນຄືນອນ ຫຼືນອນຢູ່ ນອນນຳນ້ອງຂອງເອື້ອຍຫຽງຫັ້ນເດ້. ແມ່ນ້ອງຕອງຫັ້ນເດ້. ໂອ້ ຮູ້ຈັກກັບຄົນທາງນັ້ນ. ແມ່ນ. ເພິ່ນນັບຖືກັນເປັນສ່ຽວນີ້ແຫຼະ. ກໍເລີຍໄດ້ໄປເຮັດງານນຳລາວຫັ້ນແຫຼະ. ໂອ້ ເພິ່ນໃຫ້ວັນເທົ່າໃດຫັ້ນນະ? ເອົາເປັນໄລ່ຕິ. ເປັນໄລ່ເລີຍ. ແມ່ນ. ສີດຢາຂ້າຫຍ້າ. ແມ່ນ. ຢາຂ້າຫຍ້າຫຍັງ? ມັນ ອ້ອຍ. ຂ້າຫຍ້າ ອ້ອຍ ມັນນີ້ແຫຼະ ຫາຍາມນີ້ສ່ວນຫຼາຍຄືອ້ອຍ. ໂດຍ ບໍ່ໄດ້ມານອນເລີຍເນາະ ຢູ່ພຸ້ນເລີຍ. ແມ່ນ. ເອົາໆ ພີ່ນ້ອງ ກໍແນວນັ້ນແຫຼະ ຫາໄດ້ຊະເນາະ ຢູ່ພຸ້ນ ຢ້ານວ່າຢູ່ບ້ານ ຢ້ານວ່າບໍ່ຈັກຄວາມຫາເນາະ. ບໍ່ໄດ້ກິນຕົວເອງ. ຢ້ານວ່າຢູ່ບ້ານບໍ່ຈັກຄວາມຫາ ຫາໄປ. ໄປຜູກແຂນເພິ່ນຢູ່ບໍ່ມື້ນີ້ ເປັນເຮືອນ? ໄປ ໄປເນາະ. ຫຼານໄຫ້ກໍພາກັນມາ. ຫຼານໄຫ້ພາກັນມາເລີຍ ມາບໍ່ທັນພີ່ນ້ອງເອີຍ ບໍ່ຊິເລັງກໍໄດ້ເນາະ. ເລີກກ່ອນວ່າຊັ້ນ. ບໍ່ ອັນນັ້ນກະເມຍເພິ່ນເປັນແບບເປັນເມື່ອຍຫັ້ນນະ. ລຸງເຂົາ ເບົາອຸລິນະ ເພິ່ນເອົາເມຍເພິ່ນມານຳເດ້. ເມຍເພິ່ນເປັນເມື່ອຍ ແລ້ວກະພາເມຍເມືອເລີຍກັບບ່າວບອດ. ພາກັນກັບເມືອເລີຍເນາະ. ລາວເມື່ອຍແດ່ ສາວນ້ຳລາວກໍເຄີຍເປັນແດ່ຈັກ. ເຄີຍເປັນ ເຄີຍເປັນ. ລາວເມື່ອຍ ລາວຄືລາວຊິໄຫ້. ອັນນີ້ກະວ່າຊິອອກເບິ່ງ ແຕ່ລາວພາເມືອກ່ອນ. ລາວພາເມືອກ່ອນເນາະ ຄືວ່າແຫຼະພີ່ນ້ອງເອີຍເນາະ ວ່າເຄີຍເປັນພາເມືອເນາະ. ແມ່ນ. ມີແຕ່ວ່າມາຮອບຄ່ຳເດ້ຊະເນາະ ມື້ນີ້ກໍໄດ້ປະ ມາທັກທາຍນ້ອງໆຮອບຄ່ຳກ່ອນວ່າຊັ້ນ ແລ້ວກໍຊິເມືອແຫຼະພີ່ນ້ອງເອີຍເນາະ ມັນຄ່ຳແລ້ວເດ້. ທາງນ້ອງຕຸກກໍນອນ ນອນດີອີກເນາະ. ນອນອັນນີ້ ນອນຄັກນອນໃນດີນີ້. ດຽວຈະເອົາຄລິບເພິ່ນໃຫ້ເບິ່ງ. ນອນດີນ້ອງຕຸກເອີຍ ນອນຈັກໂມງເຈົ້ານີ້ ຫຼືວ່າລູກໄຫ້ບໍ່? ລູກໄຫ້ກໍລູກກັບປ້າ ປ້າເອົາ. ປ້າເອົາຕິ. ນອນນຳປ້າ. ເອົາໆ ມີແຕ່ວ່າພຸ້ນນະ ດຽວມື້ໜ້າມື້ໃນຊິມາຫຼິ້ນນຳໃໝ່ເດີນ້ອງເດີ ມື້ນີ້ມັນຄ່ຳແລ້ວຫັ້ນນະ. ໂອເຄ ໂອເຄ ໄປກ່ອນ. ມາກັບໃຜມື້ນີ້? ສະບາຍດີ. ມາກັບສາວມີນາຄືເກົ່າ. ພຸ້ນ ເພິ່ນໄປນັ່ງຢູ່ພຸ້ນ ເພິ່ນວ່າ ເອີ ທາງນ້ອງໆ ຢ່າວ່າພັກຜ່ອນວ່າຊັ້ນ ກໍເລີຍເພິ່ນເປັນ ເອົາໄປມາ ເພິ່ນກໍຊິພັກຜ່ອນອີກນີ້ແຫຼະ ກໍຊິວ່າເພິ່ນນອນຢູ່ພຸ້ນ. ບໍ່ ມານຳກັນກັບທາງມີນາເພິ່ນນັ້ນແຫຼະ. ເບິ່ງໄປ ເບິ່ງໄປຊະພີ່ນ້ອງເດີເນາະ. ພຸ້ນແຫຼະ ທາງບໍ່ຈິດກໍຊິໄດ້ຈົບຄລິບກ່ອນເນາະພີ່ນ້ອງເນາະ. ມີແຕ່ວ່າພຸ້ນແຫຼະ ມື້ໜ້າມື້ໃນຊິມາຫາເນາະພີ່ນ້ອງເນາະ. ຈັ່ງໃດກໍໄດ້ ຂໍໃຫ້ຢູ່ດີມີແຮງ. ໝູ່ຄູ່ເພິ່ນກໍເມືອລະ ເມືອເບິດແລ້ວ ໝູ່ທີມງານຜູ້ເພິ່ນ ອັນນ່າ ເຮັດວຽກເຮັດງານເນາະພີ່ນ້ອງເນາະ. ໄປໆໆ ຊະພີ່ນ້ອງເອີຍ ທາງບໍ່ຈິດກໍຊິໄດ້ຈົບຄລິບກ່ອນໄດ໋ເນາະ. ໂອເຄ.